ດັງກໍບໍ່ເຮັດດອກ ປະມັນແບບຊື່ຊີ້ແຫຼະ. ຢູ່ແຂວງຈຳປາສັກເຈົ້າ. ໃຫຍ່ຫຼາຍບໍ່ງາມວ່າ ຕອນແລກຈະແນມຫຍັງ? ຕອນແລກແນມຜູ້ສາວຈະແນມຫຍັງ? ແນມນົມ ນົມໃຫຍ່ຈະກະຕາຫວານ ວ້າ. ເພິ່ນກະດື້ຫຼາຍເຕີບ ຖ້າຢູ່ນຳໝູ່ນີ້ແຮງດື້. ອັນມີໝູ່ຢູ່ຜູ້ໜຶ່ງຢູ່ແຂວງເຊກອງ ແຕ່ກ່ອນນະເຮັດງານໄທນຳກັນ ດຽວນີ້ໝູ່ກໍມາຢູ່ບ້ານ ແຕ່ວ່າຢູ່ເຊກອງ ຢູ່ທ່າແຕງ ແຮງດື້. ຄັນຢູ່ນຳກັນແຮງດື້ ໝູ່ອີກຜູ້ໜຶ່ງຫັ້ນແຮງດື້ ແຕ່ວ່າບໍ່ໄດ້ຢູ່ນຳກັນດຽວນີ້ນະ. ແຕ່ກ່ອນຢູ່ໄທນັ້ນຢູ່ນຳກັນ ນອນນຳກັນ ກິນນຳກັນ ເຮັດວຽກໂຮງງານເດ້ ຢູ່ຫ້ອງນຳກັນນະ ບໍລິສັດເຂົາຊິມີຫ້ອງໃຫ້ ຫ້ອງພັກພະນັກງານນະ. ອັນ ສຸດຍອດຄວາມດື້ ແຕ່ດຽວນີ້ບໍ່ມີໝູ່ ຢູ່ຜູ້ດຽວ ກໍຈັກຊິດື້ຄືໃຜເດ້. ໃຄແດ່ແຕ່ມາຫຼິ້ນອັນນີ້ນະ ນີ້ໄດ້ເວົ້າໄດ້ລົມນຳຜູ້ນັ້ນຜູ້ນີ້ ນີ້ໆ. ເຈົ້າເຮັດວຽກຫຍັງ? ຢູ່ໄທເຮັດວຽກໂຮງງານ ສະຫວັດດີການດີໆໃດ໋ ໂຮງງານໄກ່ ແຍກຊິ້ນສ່ວນໄກ່ ຕັດແຂນຕັດຂາມັນ ແລ້ວກະດຶງຊີ້ນມັນອອກ ຕັດປີກມັນ ແລ້ວກະໃຫ້ມັນເຫຼືອຕັ້ງແຕ່ໂຄງມັນນະ ຈັກບໍ່ໂຄງໄກ່. ໄປເຮັດງານໄທ 4 ປີ ບໍ່ເຄີຍເຫັນຫົວໄກ່ຈັກເທື່ອ ເຫັນແຕ່ຄໍ ພຽງຄໍມັນນີ້ ຫ້ອຍເສຍລາວໂສ້ມາ ຫ້ອຍມາແລ້ວກະຕັດປີກຂ້າງຊ້າຍຫ້າຄົນ ຕັດປີກຂ້າງຂວາຫ້າຄົນ ຖືມີດຈ້ຳ ປັບໆໆໆໆ ຜູ້ນັ້ນຕັດຢູ່ເທິງ ຕັດບໍ່ທັນ ເຮົາຢູ່ລຸ່ມ ແລ່ນມາສອງໂຕ ຕ້ອງໄດ້ຕັດສອງໂຕ ແລ່ນນຳໄກ່. ແຕ່ກໍມ່ວນ ແຕ່ກໍເມື່ອຍ ແຕ່ກໍຢູ່ໄດ້ຮອດ 4 ປີ. ໃຜໜີປະຂ້ອຍ ເວລາຕັດໄກ່ນະ ເວລາຕັດໄກ່ ນາທີໜຶ່ງໄກ່ມັນຊິແລ່ນຢູ່ 60 ໂຕ ປະມານໂຕລະວິນາທີໜຶ່ງ ນາທີໜຶ່ງມັນມີ 60 ວິນາທີເນາະ ໂຕລະວິນາທີມັນແລ່ນ ລາວໂສ້ມັນເດັດໆໆໆ ນາທີໜຶ່ງໄກ່ແລ່ນ 60 ໂຕ. ຫ້າຄົນຕັດປີກຂ້າງຊ້າຍ ຫ້າຄົນຕັດປີກຂ້າງຂວາ ຖ້າຜູ້ຢູ່ເທິງຕັດບໍ່ທັນມັນກໍໄຫຼລົງມາ ຜູ້ຢູ່ລຸ່ມກໍຕ້ອງແລ່ນສອນກັນສອງໂຕສາມໂຕ ແລ່ນນຳໄກ່ຢູ່. ຕ້ອງຕັດໃຫ້ມັນທັນ ເຮົາເປັນຄົນສຸດທ້າຍ ຖ້າເຮົາຢູ່ລຸ່ມໝູ່ ເຮົາເປັນຄົນສຸດທ້າຍ ເຮົາກໍຕ້ອງຕັດໃຫ້ມັນເບິດເດ້ ບໍ່ໃຫ້ໄກ່ມັນຫຼອດເຫຼືອໄປ ເພາະວ່າພະແນກຕໍ່ໄປເຂົາກໍໄປຕັດ ເຂົາກໍໄປດຶງໜ້າເອິກມັນ ເຂົາເອີ້ນວ່າຊີ້ນສັນໃນມັນນະ ມັນຊິມີຢູ່ໝ່ອງເອິກໄກ່ສອງຂ້າງຢູ່ທາງໃນ ໄກ່ຕົວໃຫຍ່ຢູ່ໄທມັນຊິມີເອິກມັນ ເຂົາເອີ້ນຊີ້ນສັນໃນມັນນະ ບ້ານເຮົາກໍຊິວ່າຊີ້ນເອິກມັນນະ. ກໍຊິໄປໜີບອອກ ເຂົາກໍຊິເອົາມີດໄປຈີກສອງຂ້າງ ແລ້ວເຂົາກໍຊິມີຂອງໜີບ ຄືມີດຕັດ ຄືຂອງໜີບອີ່ຫຍັງສັກຢ່າງນີ້ແຫຼະ ເຂົາກໍໄປໜີບສອງຂ້າງ ມັນກໍເຫຼືອແຕ່ໂຄງມັນ ແລ້ວກໍໄລ່ໄປອີກ ເຂົາກໍຕັດກົ້ນມັນ ບາດນີ້ຕັດຕູດ ເຂົາວ່າຕັດຕູດໄກ່ ເຂົາວ່າຕັດຕູດໄກ່ ກໍຕັດສອງຄົນ ປ່ຽນກັນ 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 ຜູ້ລະໂຕ ເຈົ້າໂຕໜຶ່ງ ຂ້ອຍໂຕໜຶ່ງ ດຶດໆໆໆ ໄດ້ມາກໍປ່ຽນທີ່ກັນຕັດຈັ່ງຊັ້ນ.